ຖ້າຫາກວ່າເຮົາບໍ່ຮັກພະເຈົ້າ, ເຮົາກໍຈະບໍ່ສາມາດທີ່ຈະສັນລະເສີນ ຫຼື ນະມັດສະການ ຫຼື ສັດຊື່ ຫຼື ຢຳເກງ ຫຼື ຕິດຕາມພະເຈົ້າຕໍ່ໄປ. ຄຳຖາມກໍຄືວ່າ ຮັກພະເຈົ້າ ເຮົາຊິຮັກໄດ້ຈັ່ງໃດ? ເມື່ອເຮົາຮັກພະເຈົ້າແລ້ວເນາະ, ເຮົາຄວນມີທ່າທີແບບໃດ? ກາບສະບາຍດີພີ່ນ້ອງທຸກທ່ານເນາະ, ທີ່ວ່າມື້ນີ້ມາພົບກັບຂ້ານ້ອຍອາຈານສົມສະໜຸກ ຂອບຄອບ ໃນລາຍການ True of Life ເຊັ່ນເຄີຍເນາະ. ໃນສຳລັບມື້ນີ້ໄດ້ນຳເອົາຖ້ອຍຄຳຂອງພະເຈົ້າທີ່ຈະມາແບ່ງປັນໃຫ້ກັບພີ່ນ້ອງເຮົາທີ່ກຳລັງໄດ້ຕິດຕາມຢູ່ທາງບ້ານ ຫຼືວ່າເຂົ້າໄປຕິດຕາມຊ່ອງຂອງ True of Life ເພື່ອວ່າຈະເປັນປະໂຫຍດເປັນພະພອນແກ່ພີ່ນ້ອງ. ແລ້ວກໍຢ່າລືມກົດໄລກົດແຊ ຖ້າຫາກວ່າຟັງແລ້ວໄດ້ຮັບກຳລັງໃຈ. ສຳລັບໃນໂອກາດຕໍ່ໄປນີ້ຈະເຂົ້າສູ່ຖ້ອຍຄຳຂອງພະເຈົ້າ. ກ່ອນທີ່ຈະເຂົ້າສູ່ພະຄຳຂອງພະເຈົ້າ, ຂ້ານ້ອຍຂໍອະນຸຍາດທີ່ຈະອະທິຖານເຂົ້າສູ່ລາຍການກັນເນາະ. ພະເຈົ້າພະບິດາ ພະອົງຜູ້ຊົງເປັນພະເຈົ້າຂອງໝູ່ຂ້ານ້ອຍທັງຫຼາຍ, ຂອບຄຸນສຳລັບພະຄຸນຄວາມຮັກຂອງພະເຈົ້າ, ຂອບຄຸນພະອົງເຈົ້າສຳລັບຄວາມເມດຕາກະລຸນາຂອງພະອົງ ທີ່ພະເຈົ້າເລືອກ ແລະ ເອີ້ນໝູ່ຂ້ານ້ອຍໄດ້ເຂົ້າມາເປັນບຸດຂອງພະເຈົ້າ, ເປັນລູກຂອງພະເຈົ້າ. ຂໍອົງພະວິນຍານບໍລິສຸດຂອງພະເຈົ້ານຳພາໃນການທີ່ຈະຮູ້ຈັກຖ້ອຍຄຳຂອງພະເຈົ້າ, ເພື່ອໃນການຕິດຕາມພະເຈົ້າ ຈະເຮັດໃຫ້ໝູ່ຂ້ານ້ອຍໄດ້ມີກຳລັງຂຶ້ນ, ມີສະຕິປັນຍາ ແລະ ກະມີສັນຕິສຸກ, ມີຄວາມຊົມຊື່ນຍິນດີໃນການຕິດຕາມພະອົງ. ຈຶ່ງອະທິຖານມອບເວລາຕໍ່ໄປນີ້ໄວ້ພາຍໃຕ້ການຊົງນຳຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າເນາະ. ສຳລັບໃນມື້ນີ້ ຂ້ານ້ອຍໄດ້ນຳເອົາຫົວຂໍ້ໜຶ່ງ ເປັນຫົວຂໍ້ທີ່ສຳຄັນໃນການຕິດຕາມພະເຈົ້າ, ໃນການເຊື່ອພະເຈົ້າ. ຫົວຂໍ້ນີ້ຊື່ວ່າ ຮັກພະເຈົ້າ ເປັນຄຣິສຕຽນ. ມີສະໂລແກນ ຫຼືວ່າມີຄຳຂວັນໜຶ່ງ ເປັນຄຳຂວັນຂອງຄຣິສຕຽນເນາະ ທີ່ຈຳເປັນຈະຕ້ອງໄດ້ຮູ້ຈັກ ຫຼືວ່າທ່ອງຂຶ້ນໃຈ. ຄຳຂວັນທັງເບິດນີ້ມີຢູ່ 12 ປະໂຫຍກເນາະ. ຮັກພະເຈົ້າ, ຮັກພະຄຳພີ, ມີວິໄນ, ປະກາດໄປ, ຮັກອະທິຖານ, ຮັກສັນລະເສີນ, ຮັກສາມັກຄີ, ຮັກຄຣິສຕະຈັກ, ຊ່ອຍກັນສ້າງໃຫ້ຈຳເລີນ, ພ້ອມຈະເດີນຕາມນ້ຳພະໄທ, ຮັບໃຊ້ພະອົງນະ. ທັງເບິດ 12 ຫົວຂໍ້ ຫຼືວ່າ 12 ປະໂຫຍກນີ້ເນາະ, ຂ້ານ້ອຍຈະນຳເອົາມາເປັນບົດຮຽນ ເພື່ອວ່າຈະໄດ້ແບ່ງປັນໃຫ້ກັບພີ່ນ້ອງເຮົາໄດ້ຮຽນຮູ້ ຫຼືວ່າເຂົ້າໄປເບິ່ງຕິດຕາມໄດ້ທັງ 12 ຫົວຂໍ້ເລີຍ. ສະນັ້ນເຮົາກໍຈະໄປຕິດຕາມ, ອັນນີ້ແມ່ນເປັນຫົວຂໍ້ທີ 1 ຄືຮັກພະເຈົ້າເນາະ. ຈະເລີ່ມຕົ້ນໃນພະຄຳຂອງພະເຈົ້າ ຢູ່ໃນພະຄຳມັດທາຍບົດທີ 22 ເນາະ ຂໍ້ 37 38 ຢູ່ໃນນີ້ກ່າວວ່າ ພະເຢຊູເຈົ້າຊົງຕອບເພິ່ນວ່າ ຈົ່ງຮັກອົງພະຜູ້ເປັນເຈົ້າ ພະເຈົ້າຂອງເຈົ້າດ້ວຍສຸດໃຈ ດ້ວຍສຸດຈິດ ດ້ວຍສຸດຄວາມຄິດຂອງເຈົ້າ. ນີ້ແຫຼະແມ່ນກົດບັນຍັດຂໍ້ໃຫຍ່ ແລະ ຂໍ້ຕົ້ນ. ໃນພະຄຳຂອງພະເຈົ້າ ໃນການຕິດຕາມສິ່ງໃດສິ່ງໜຶ່ງນີ້ ແນ່ນອນເນາະ ເກີດຄວາມຮັກ, ເກີດມີຄວາມຮັກ. ຖ້າຫາກວ່າເຮົາບໍ່ຮັກພະເຈົ້າ, ເຮົາກໍຈະບໍ່ສາມາດທີ່ຈະສັນລະເສີນ ຫຼື ນະມັດສະການ ຫຼື ສັດຊື່ ຫຼື ຢຳເກງ ຫຼື ຕິດຕາມພະເຈົ້າຕໍ່ໄປ. ພີ່ນ້ອງ, ຢູ່ໃນພະຄຳຂອງພະເຈົ້າໄດ້ຮຽກຮ້ອງ ເພາະພະເຈົ້ານີ້ຮັກເຮົາກ່ອນຢູ່ແລ້ວເນາະ. ໃນໂຣມບົດທີ 5 ຂໍ້ 8 ໃນຂະນະທີ່ເຮົາເປັນຄົນຜິດບາບຢູ່, ພະອົງໄດ້ວາຍພະຊົນ ຫຼື ໄດ້ຕາຍເພື່ອໄຖ່ເອົາມະນຸດຢູ່ແລ້ວເນາະ. ບັດນີ້ເມື່ອເຮົາໄດ້ມາຮູ້ຈັກກັບພະເຈົ້າ, ພະເຈົ້າໄດ້ມີພະພອນມາກມາຍນານາປະການໄວ້ໃຫ້ກັບເຮົາເນາະ, ໄດ້ຈັດຕຽມໃຫ້ປະທານສິດໃນການເປັນບຸດຂອງພະເຈົ້າ, ມີສິດຮ່ວມມູນມັງມໍລະດົກ, ມີຄຳສັນຍາຫຼາຍໆຢ່າງທີ່ເຮົາຈະໄດ້ຮັບພະພອນເນາະ ທັງໂລກນີ້ ແລະ ກໍໂລກໜ້າດ້ວຍ. ດັ່ງນັ້ນໃນມື້ນີ້ເນາະ ພະຄຳຂອງພະເຈົ້າໄດ້ນຳເຮົາສູ່ຄຳຖາມກໍຄືວ່າ ຮັກພະເຈົ້າ ເຮົາຊິຮັກໄດ້ຈັ່ງໃດ? ຄວາມຮັກມັນຈະເກີດຂຶ້ນຢູ່ໃນນີ້ ໃຫ້ເຮົາໄດ້ເຫັນຢູ່ສີ່ຢ່າງວ່າ ໜຶ່ງ ຮັກພະເຈົ້າດ້ວຍສຸດຈິດ, ຈິດວິນຍານຂອງເຮົາ ເລິກທີ່ສຸດ ຢູ່ທາງໃນທີ່ສຸດເນາະ. ສະນັ້ນໃນຈິດວິນຍານຂອງເຮົາຕອນນີ້ແມ່ນມັນໂຫຍຫາເນາະ, ພາຍໃນເຮົານີ້ ມະນຸດຖືກສ້າງຂຶ້ນມານີ້ ແຕກຕ່າງຈາກສັດເນາະ. ສັດຖືກສ້າງຂຶ້ນມາມີຮ່າງກາຍ ມີຈິດໃຈ, ແຕ່ວ່າສຳລັບຄົນເຮົາແລ້ວມີຮ່າງກາຍ ຈິດໃຈ ແລະ ຈິດວິນຍານ. ຈິດວິນຍານນີ້ແມ່ນຖືກສ້າງຂຶ້ນມາ ຮູ້ຈັກດີຈັກຊົ່ວ ຈັກພໍ່ຈັກແມ່, ຮູ້ຈັກອ້າຍ ຮູ້ຈັກນ້ອງ, ຮູ້ຈັກເຄົາລົບຢຳເກງກົດໝາຍບ້ານເມືອງ, ຮູ້ຈັກໃຫ້ກຽດເຊິ່ງກັນແລະກັນ, ຮູ້ຈັກແຍກແຍະອັນໃດດີອັນໃດຊົ່ວ, ຮູ້ຈັກປະດິດຄິດສ້າງ. ວິນຍານນີ້ແມ່ນມາຈາກພະເຈົ້າ, ມື້ໜຶ່ງຈະກັບຄືນໄປຫາພະເຈົ້າ. ເພາະສະນັ້ນຈິດວິນຍານມັນໂຫຍຫາພະເຈົ້າ, ບໍ່ແຕກຕ່າງຫຍັງ. ຕົວຢ່າງ ຖ້າຫາກນົກເຂົາມັນຂັນ, ມັນກໍຈະຂັນເອີ້ນຫາໝູ່ນົກເຂົາ. ຖ້າໄກ່ຂັນ, ມັນກໍຂັນເອີ້ນຫາໄກ່. ຫຼືວ່າສັດຊະນິດໃດກໍແລ້ວແຕ່, ເວລາມັນສົ່ງສຽງຫາ, ມັນກໍຈະເອີ້ນຫາໝູ່ມັນເນາະ. ພາຍໃນມະນຸດນີ້ມີຈິດວິນຍານ, ວິນຍານເວລາຕ້ອງການທີ່ເພິ່ງ, ຕ້ອງການຄວາມຊ່ວຍເຫຼືອ, ຕ້ອງການສິ່ງສັກສິດ ຫຼື ສິ່ງຍຶດໜ່ຽວໃນຈິດໃຈ, ກໍແນ່ນອນຕ້ອງການພະເຈົ້າ. ແຕ່ວ່າເຮົາບໍ່ຮູ້ຈັກວ່າພະເຈົ້າອົງໃດ. ດັ່ງນັ້ນໃນມື້ນີ້ໃນພະຄຳຂອງພະເຈົ້າຈຶ່ງບອກວ່າ ພະເຈົ້າຜູ້ທີ່ເຮົາກຳລັງຕິດຕາມຢູ່ ອັນນີ້ແມ່ນສະເພາະເຈາະຈົງ ໂດຍສະເພາະແມ່ນຄຣິສຕຽນທີ່ໄດ້ເປີດໃຈຕ້ອນຮັບເປັນລູກພະເຈົ້າແລ້ວ, ມາໂບດມາວິຫານ ໄດ້ຮູ້ຈັກພະເຈົ້າແລ້ວ. ສິ່ງຢາກຈະຊ່ວຍພີ່ນ້ອງໃຫ້ເພີ່ມເຕີມກໍຄືວ່າ ເຮົາຈຳເປັນຈະຕ້ອງຮັກພະເຈົ້າ. ໃນພະຄຳພີບອກວ່າຮັກສຸດຈິດຂອງເຮົາ. ໃນຈິດຂອງເຮົານີ້ ຫຼືວ່າໝາຍເຖິງຈິດວິນຍານແຫຼະເນາະ, ຈິດວິນຍານກໍເປັນຂອງພະເຈົ້າເນາະ. ສຸດຈິດສຸດໃຈ ບາດນີ້ ຄຳວ່າສຸດໃຈນີ້ໝາຍເຖິງ ໃນໃຈນີ້ແມ່ນມີພະເຈົ້າໜຶ່ງດຽວ, ບໍ່ມີພະອື່ນອີກແລ້ວ ວ່າຊັ້ນຊະເນາະ. ໃນກົດບັນຍັດຂອງພະເຈົ້າກໍບອກວ່າ ຢ່າມີພະເຈົ້າອື່ນຕໍ່ໜ້າເຮົາຈັກເທື່ອເນາະ, ບັນຍັດ 10 ປະການເນາະ. ແລະກໍຢ່າສ້າງຮູບເຄົາລົບໃດໆ, ຢ່າເອີ່ຍນາມຂອງພະອົງເປົ່າໆລ້າໆເນາະ, ແລະກໍນັບຖືວັນສະບາໂຕ, ເຄົາລົບກົດ ຫຼືວ່ານັບຖືບິດາມານດາ. ພີ່ນ້ອງ ສິ່ງເຫຼົ່ານີ້ເປັນກົດບັນຍັດ ຊຶ່ງພະເຢຊູໄດ້ສົນທະນາກັນ ຫຼືວ່າມີເສດຖີໄດ້ມາຖາມນະ ແຕ່ວ່າພະເຢຊູໄດ້ບອກວ່າ ກົດ ຫຼືວ່າສິນ ກົດບັນຍັດທີ່ເຈົ້າຖືແລ້ວຍັງບໍ່ພໍ ຍັງມີອີກສິ່ງອື່ນທີ່ຈະຕ້ອງໄດ້ແບ່ງປັນ ສຳແດງຄວາມຮັກ. ມື້ນີ້ເມື່ອຖ້າວ່າເຮົາບອກວ່າເຮົາຮັກພະເຈົ້າເນາະ ຄວາມຮັກພະເຈົ້ານີ້ ນອກຈາກເຮົາຮູ້ຈັກກົດວ່າ ໃຫ້ຮັກພະເຈົ້າດ້ວຍສຸດຈິດສຸດໃຈ ແລະກໍສຸດກຳລັງນະ. ຄຳວ່າສຸດກຳລັງໝາຍຄວາມວ່າຢ່າງໃດ? ໝາຍຄວາມວ່າຍັງມີສິ່ງໃດອີກທີ່ເຮົາຍັງສາມາດເຮັດໄດ້ ຍັງສາມາດປະຕິບັດໄດ້ ຍັງສາມາດຢຳເກງພະເຈົ້າໄດ້ ຫຼືໄປໂບດໄປວິຫານ ໜູນນ້ຳໃຈ ຫຼືຊ່ອຍເຫຼືອຊຶ່ງກັນແລະກັນ ທີ່ບໍ່ເຫຼືອບ່າກວ່າແຮງ ເຮົາຍັງສາມາດເຮັດໄດ້ຢູ່. ແຕ່ວ່າຖ້າວ່າເຮົາບອກວ່າເຮົາຮັກພະເຈົ້າ ແຕ່ວ່າອັນນັ້ນເຮົາກໍຄາ ອັນນີ້ເຮົາກໍຍາກ ອັນນັ້ນເຮົາກໍມີຫຼາຍອັນຫຼາຍແນວຖ່ວງດຶງຢູ່ ໃນທັງໆທີ່ເຮົາຍັງພໍມີກຳລັງທີ່ຈະເຮັດຕໍ່ເນາະ. ສະນັ້ນຂໍໃຫ້ເຮົາໄດ້ຮັກພະເຈົ້າສຸດກຳລັງ ຢ່າງມີກຳລັງ ໃນຂະນະທີ່ມີກຳລັງຢູ່ເນາະ. ມີຫຼາຍຄົນຈົນໄປຮູ້ເມື່ອຄີງວ່າ ໂອ້ຍ ຢາກຮັບໃຊ້ພະເຈົ້າຕອນເຖົ້າແກ່ແລ້ວ ຕອນເບິດແຮງແລ້ວ ຫຼືຕອນເຈັບໄຂ້ປ່ວຍໂຊ ຍູ້ເຂົ້າໂຮງໝໍໂຮງບານແລ້ວເນາະ. ສະນັ້ນຂໍຢ່າໃຫ້ເປັນຈັ່ງຊັ້ນເລີຍເນາະ. ໃນພະຄຳຂອງພະເຈົ້າ ໃຫ້ເຮົາໄດ້ຮັກພະເຈົ້າ ເມື່ອເຮົານັບຖືພະເຈົ້າ ຢຳເກງພະເຈົ້າ ຢູ່ໃນຄາລາເຕຍເນາະ ບົດທີ 5 ຂໍ້ທີ 25 ໄດ້ເວົ້າວ່າ ເມື່ອເຮົາຮັບເອົາພະເຈົ້າ ຮັບເອົາພະວິນຍານບໍລິສຸດແລ້ວ ກໍຈົ່ງດຳເນີນຕາມພະວິນຍານນັ້ນດ້ວຍນະ. ເມື່ອເຮົາຮັບເອົາພະອົງແລ້ວ ເຮົາກໍຮັກຢຳເກງພະອົງ ສຸດຈິດສຸດໃຈ ສຸດກຳລັງ ແລະກໍສຸດຄວາມຄິດ. ໃນແຕ່ລະມື້ ແຕ່ລະມື້ນີ້ແມ່ນມີຫຼາຍເລື່ອງໃຫ້ເຮົາໄດ້ຄິດ ມີຫຼາຍເລື່ອງໃຫ້ເຮົາໄດ້ໃຄ່ຄວນ ບໍ່ວ່າຊິເປັນເລື່ອງເສດຖະກິດສັງຄົມການເມືອງ ເລື່ອງຄອບຄົວ ເລື່ອງການຊອກຢູ່ຫາກິນ ເລື່ອງເຮັດໄຮ່ນາຮົ້ວສວນ ວ່າເຮົາຊິດຳເນີນແບບໃດ. ແຕ່ວ່າໃນຄວາມຄິດຂອງເຮົາ ໃນພະຄຳຂອງພະເຈົ້າ ເປັນຖ້ອຍຄຳທີ່ປະກອບດ້ວຍສະຕິປັນຍາ. ແນ່ນອນເນາະ ພະຄຳຂອງພະເຈົ້າຈະນຳເຮົາສູ່ຄຳຕອບ. ພະເຈົ້າໄດ້ສ້າງໂລກນີ້ ຈັກກະວານນີ້ ຈາກພະໂອດຂອງພະອົງ ຈາກຖ້ອຍຄຳຂອງພະເຈົ້າ. ເມື່ອເຮົາໄດ້ຢຳເກງພະເຈົ້າ ເຮົາຮັກພະເຈົ້າ ແລະພະເຈົ້າຊິໃຫ້ໂອກາດ ໃຫ້ຊ່ອງທາງ ໃຫ້ເງື່ອນໄຂໃໝ່ໆກັບເຮົາໃນການທີ່ຈະດຳເນີນຕິດຕາມພະເຈົ້າໄປເນາະ. ໄປຂໍ້ທີ 2 ຢູ່ໃນຂໍ້ທີ 2 ເມື່ອເຮົາຮັກພະເຈົ້າແລ້ວ ເຮົາຄວນມີທ່າທີແບບໃດເນາະ? ທ່າທີທີ່ສະແດງຄວາມຮັກຕໍ່ກັນນີ້ຄືຈັ່ງໃດເນາະ? ໃນພະຄຳຂອງພະເຈົ້າ ໃນໂຍຮັນບົດທີ 14 ຂໍ້ 21 ແລະ 23 ໄດ້ກ່າວວ່າຈັ່ງຊີ້ ຜູ້ທີ່ມີກົດບັນຍັດຂອງເຮົາ ແລະເຊື່ອຟັງກົດບັນຍັດນັ້ນ ແມ່ນຜູ້ນັ້ນແຫຼະທີ່ຮັກເຮົາ. ພະບິດາເຈົ້າຂອງເຮົາກໍຮັກເຮົາ ແລະເຮົາກໍຈະຮັກເຂົາເໝືອນກັນ ທັງຈະປາກົດຕົວໃຫ້ແກ່ເຂົາ. ພະເຢຊູເຈົ້າໄດ້ຕອບເພິ່ນວ່າ ຖ້າຜູ້ໃດຮັກເຮົາ ຜູ້ນັ້ນກໍຈະປະຕິບັດຕາມຖ້ອຍຄຳຂອງເຮົາ ແລະພະບິດາເຈົ້າຂອງເຮົາກໍຈະຮັກຜູ້ນັ້ນ ແລະເຮົາກໍຈະມາຫາຜູ້ນັ້ນ ແລະເຮົາຈະຕັ້ງຢູ່ກັບຜູ້ນັ້ນ. ຢູ່ໃນພະຄຳຂອງພະເຈົ້າເນາະ ໄດ້ເວົ້າເຖິງທ່າທີເມື່ອເຮົາບອກວ່າເຮົາຮັກພະເຈົ້າ. ຫຼາຍຄົນມາເປັນຄຣິສຕຽນເນາະ ມາຕ້ອນຮັບພະເຈົ້າ ມາເຊື່ອພະເຈົ້າ ມາມີຊີວິດຢູ່ໃນຄອບຄົວຂອງຄຣິສຕຽນ ແຕ່ເຮົາຍັງບໍ່ໄດ້ສຳຜັດກັບຄວາມຮັກຂອງພະເຈົ້າແບບເຕັມຮູບແບບ. ເປັນໄປໄດ້ວ່າເຮົາບໍ່ໄດ້ສະແຫວງຫາ ແຕ່ໃນພະຄຳຂອງພະເຈົ້າຕອນນີ້ ໃນຂໍ້ທີ 2 ນີ້ໄດ້ບອກເຖິງທ່າທີວ່າ ເຮົາຊິຮັກພະເຈົ້າໄດ້ ນັ້ນກໍຄືໃນພະຄຳຂອງພະເຈົ້າວ່າ ຜູ້ທີ່ຮັກເຮົານີ້ແມ່ນເຂົາຈະມີກົດບັນຍັດຂອງເຮົາ ແລະເຂົາຈະນັບຖືກົດບັນຍັດນັ້ນ ແລະເຂົາຈະປະຕິບັດຕາມກົດບັນຍັດນັ້ນ. ຜ່ານພະວະຈະນະຄຳຂອງພະເຈົ້ານີ້ເນາະ ໄດ້ໜູນໃຈເຮົາ ກໍຄືວ່າ ຖ້າເຮົາບອກວ່າເຮົາຮັກພະເຈົ້າ ໃຫ້ເຮົາໄດ້ຫິວກະຫາຍໃນຖ້ອຍຄຳຂອງພະເຈົ້າດ້ວຍເນາະ ແລະກໍຖືກົດບັນຍັດຂອງພະເຈົ້າ ແລະປະຕິບັດຕາມດ້ວຍເນາະ. ອັນນີ້ແມ່ນຄືທີສອງ ແລະກໍທີສາມ ບາດນີ້ ເມື່ອເຮົາມີທ່າທີທີ່ຖືກຕ້ອງ ຢູ່ໃນຂໍ້ທີສາມວ່າ ການຕອບສະໜອງເນາະ ເມື່ອເຮົາບອກຮັກພະເຈົ້າ ພະຄຳພີກໍມີເນາະ ໝັ່ນສຶກສາພະຄຳພີ ອ່ານພະຄຳພີ ອະທິຖານ ອ່ານພະຄຳພີຢູ່ເປັນປະຈຳເນາະ ບໍ່ໄດ້ຂາດ ກໍເປັນອີກໜຶ່ງທ່າທີຂອງການສະແດງຄວາມຮັກຕໍ່ພະເຈົ້າ. ແລະກໍໃນຂໍ້ທີສາມກໍຄື ຕອບສະໜອງອອກມາຈັ່ງໃດເນາະ ຕອບສະໜອງຕໍ່ຄວາມຮັກທີ່ພະເຈົ້າຮັກເຮົານີ້ແນວໃດ? ຢູ່ໃນພະຄຳຂອງພະເຈົ້າເວົ້າເຖິງຄວາມຮັກຂອງພະເຈົ້າ ທີ່ພະເຈົ້າຮັກໂລກ ພະອົງໄດ້ປະທານພະບຸດອົງດຽວ ພະອົງເຮັດບາງສິ່ງບາງຢ່າງ ເພື່ອຫາວິທີການຊ່ອຍເຫຼືອ ແລະແກ້ໄຂ. ທີນີ້ ເມື່ອເຮົາຮັກພະເຈົ້າ ເຮົາບອກວ່າເຮົາຮັກພະເຈົ້າ ເຮົາຢຳເກງພະເຈົ້າ ເຮົາເປັນຄຣິສຕຽນ ເຮົາເຊື່ອພະເຈົ້າ ເຮົາຄວນມີທ່າທີຈັ່ງໃດເນາະ ຫຼືວ່າໃນທ່າທີນັ້ນມັນມີການສະແດງອອກມາຈັ່ງໃດເນາະ? ຂ້ານ້ອຍຈະຂໍອະນຸຍາດອ່ານພະຄຳຂອງພະເຈົ້າຢູ່ໃນໂຣມບົດທີ 6 ຂໍ້ທີ 13 ໄດ້ກ່າວວ່າຈັ່ງຊີ້ ຢ່າມອບອະໄວຍະວະຂອງພວກທ່ານໃຫ້ຄວາມຜິດບາບຕໍ່ໄປ ເພື່ອໃຫ້ເປັນເຄື່ອງໃຊ້ຂອງຄວາມອະທຳ, ແຕ່ຈົ່ງມອບຕົວຂອງເຈົ້າເອງ ແລະ ອະໄວຍະວະທຸກສ່ວນໃຫ້ເປັນທີ່ຖວາຍກຽດແດ່ພະເຈົ້າ ເໝືອນກັບບຸກຄົນທີ່ເປັນຂຶ້ນມາຈາກຄວາມຕາຍແລ້ວ ແລະ ຈົ່ງມອບອະໄວຍະວະຂອງເຈົ້າຖວາຍແດ່ອົງພະຜູ້ເປັນເຈົ້າ. ຢູ່ໃນພະຄຳຂອງພະເຈົ້າເວົ້າເຖິງຮ່າງກາຍຂອງເຮົາ, ພະອົງໄດ້ຊື້ເຮົາມາດ້ວຍລາຄາແພງເນາະ, ເຮົາບໍ່ແມ່ນເຈົ້າຂອງຕົວເອງເນາະ, ແຕ່ວ່າພະເຈົ້າເປັນເຈົ້າຂອງ. ດັ່ງນັ້ນ ໃນພະຄຳຂອງພະເຈົ້າຈຶ່ງໄດ້ຮຽກຮ້ອງວ່າ ເຮົາສະແດງອອກກໍຄືວ່າ ເຮົາຈະມອບອະໄວຍະວະທຸກສ່ວນນີ້ ໃຫ້ເປັນທີ່ຖວາຍກຽດແກ່ພະເຈົ້າ, ມອບໃຫ້ເປັນເຄື່ອງບູຊາແດ່ພະເຈົ້າ, ເປັນເຄື່ອງບູຊາອັນມີຊີວິດເນາະ. ເພາະສະນັ້ນ ພະເຈົ້າເຮົາບໍ່ໄດ້ກິນຫົວໝູຕົ້ມໄກ່, ແຕ່ພະອົງຕ້ອງການຢາກໄດ້ຊີວິດຂອງເຮົາ ຫຼື ຈິດໃຈຂອງເຮົາ ທັງຮ່າງກາຍ, ຈິດໃຈ ແລະ ຈິດວິນຍານນີ້ ເປັນເຄື່ອງບູຊາແດ່ພະອົງ ດ້ວຍຄວາມບໍລິສຸດໃຈ, ດ້ວຍຄວາມເຕັມໃຈ. ພະຄຳຂອງພະເຈົ້າສຳລັບມື້ນີ້ເນາະ ຢູ່ໃນຫົວຂໍ້ທີ່ບອກວ່າ ຮັກພະເຈົ້າເນາະ ຈົນສຸດຈິດສຸດໃຈ, ສຸດກຳລັງ ແລະ ສຸດຄວາມຄິດ ກໍຄືຈັ່ງໃດນະ? ຂໍພະເຈົ້າອວຍພອນພີ່ນ້ອງເນາະ. ຂ້ານ້ອຍຢາກຈະອະທິຖານ ຂໍໃຫ້ຖ້ອຍຄຳຂອງພະເຈົ້າທີ່ໄດ້ຍິນໄດ້ຟັງນີ້ ໄດ້ເປັນປະໂຫຍດ ແລະ ເປັນພະພອນແກ່ພີ່ນ້ອງ ເພື່ອໜູນໃຈເຮົາໃນການຕິດຕາມພະເຈົ້າວັນຕໍ່ວັນ, ວັນຕໍ່ວັນ ຜ່ານລາຍການ True of Life ເນາະ. ຮ່ວມໃຈກັນອະທິຖານ. ພະເຈົ້າພະບິດາ ພະອົງຜູ້ຊົງເປັນພະເຈົ້າຂອງໝູ່ຂ້ານ້ອຍ, ຂອບຄຸນພະເຈົ້າສຳລັບພະຄຸນຄວາມຮັກຂອງພະອົງ, ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະເຈົ້າທີ່ໄດ້ມາເຖິງໝູ່ຂ້ານ້ອຍໃນວັນນີ້, ນັ້ນກໍຄືໃຫ້ຮັກພະເຈົ້າຢ່າງສຸດຈິດສຸດໃຈ, ສຸດກຳລັງ ແລະ ກໍສຸດຄວາມຄິດ. ເມື່ອພວກລູກໄດ້ຕິດຕາມພະເຈົ້າຫຼາຍຄັ້ງ, ໝູ່ຂ້ານ້ອຍກໍຫ່າງເຫີນຈາກພະເຈົ້າ. ຂໍພະເຈົ້າຊົງໂປດເມດຕາ ແລະ ຊົງໂປດເປັ່ງຄວາມຮັກຂອງພະອົງ, ປະທານຄວາມຮັກຂອງພະເຈົ້າໃຫ້ກັບໝູ່ຂ້ານ້ອຍ ທີ່ຈະສາມາດຮັກພະເຈົ້າໄດ້ ແລະ ກໍຮັກເພື່ອນບ້ານ, ຮັກຄົນອື່ນໆໄດ້ ແລະ ກໍຮັກໃນສິ່ງທີ່ພະເຈົ້າໄດ້ຊົງໂປດມອບໃຫ້. ຈຶ່ງອະທິຖານຂອບຄຸນພະເຈົ້າສຳລັບພະວະຈະນະຄຳຂອງພະອົງ. ຂອບຄຸນພະອົງທີ່ພະເຈົ້າໄດ້ຊົງໂປດໃຫ້ໂອກາດໝູ່ຂ້ານ້ອຍໄດ້ຍິນຖ້ອຍຄຳນີ້ ແລະ ກໍຂໍຮັບເອົາສັນຕິສຸກ, ຄວາມຍິນດີ, ໄຊຊະນະ, ພະພອນນານາປະການຈາກພະອົງ ໃນນາມພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າເນາະ ສຳລັບພະຄຳຂອງພະເຈົ້າ ກໍຝາກກັບພີ່ນ້ອງໄວ້. ຢ່າລືມກົດໄລກົດແຊ ຖ້າວ່າເປັນປະໂຫຍດ ກໍສົ່ງໃຫ້ພີ່ໃຫ້ນ້ອງເຮົາ, ສົ່ງໃຫ້ໝູ່ເພື່ອນຂອງເຮົາເນາະ ເພື່ອວ່າຈະໄດ້ມີໂອກາດໄດ້ຍິນໄດ້ຟັງ. ມີຫຼາຍອັນຫຼາຍແນວໃຫ້ໄດ້ເບິ່ງ, ແຕ່ວ່າຢ່າງໜ້ອຍສັກວັນໜຶ່ງເຮົາມີໂອກາດໄດ້ຍິນຖ້ອຍຄຳຂອງພະເຈົ້າຜ່ານລາຍການ True of Life ເຊື່ອວ່າຈະເປັນປະໂຫຍດແກ່ພີ່ນ້ອງ. ຂໍພະເຈົ້າອວຍພອນ. ພົບກັນໃນ EP ໜ້າ.